ແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ເນື້ອໃນສັນຍາວ່າດ້ວຍການສຳຫຼວດແຮ່ບາລິດ ແລະ ແຮ່ກວກຊິດໃນເນື້ອທີ່ 49.90 ກິໂລຕາແມັດ ຢູ່ບ້ານບາກການ້ອຍ ເມືອງຜົ້ງສາລີ. ກອງປະຊຸມເຜີຍແຜ່ເນື້ອໃນສັນຍາວ່າດ້ວຍການສຳຫຼວດແຮ່ບາລິດ ແລະ ແຮ່ກວດຊິດໃນເນື້ອທີ່ 49.90 ກິໂລຕາແມັດ ຢູ່ບ້ານບາກການ້ອຍ ເມືອງ ແລະ ແຂວງຜົ້ງສາລີ ຂອງບໍລິສັດ ສີລາມະນີ ຈຳກັດ ໄດ້ເປີດຂຶ້ນໃນວັນທີ 27 ພຶດສະພາ 2025 ທີ່ພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ພອນໄຊ ສີສົມບັດ ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ, ຜູ້ຊີ້ນຳວຽກງານທໍລະນີສາດ ແລະ ແຮ່ທາດ, ມີທ່ານ ອະນຸພາບ ສຸຈັນ ຮອງເຈົ້າເມືອງ, ຜູ້ຊີ້ນຳວຽກງານເສດຖະກິດຂັ້ນເມືອງຜົ້ງສາລີ, ເຂົ້າຮ່ວມມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ຜູ້ຕາງໜ້າບໍລິສັດເຂົ້າຮ່ວມ. ໃນກອງປະຊຸມ, ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ, ຈາກນັ້ນທ່ານ ພອນໄຊ ສີສົມບັດ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານຫຍໍ້ສະພາບລວມຂອງບໍລິສັດ. ພ້ອມນີ້, ທ່ານ ທອງແກ້ວ ຫຼ້າຈອມສີ ຫົວໜ້າຂະແໜງທໍລະນີສາດ ແລະ ແຮ່ທາດ ພະແນກພະລັງງານ ແລະ ບໍ່ແຮ່ແຂວງ ໄດ້ເຜີຍແຜ່ເນື້ອໃນສັນຍາຂອງບໍລິສັດ ສີລາມະນີ ຈຳກັດ ວ່າດ້ວຍການສຳຫຼວດແຮ່ບາລິດ ແລະ ແຮ່ກວກຊິດ ຢູ່ເຂດບ້ານບາກນ້ອຍ ເມືອງ ແລະ ແຂວງຜົ້ງສາລີ ລະຫວ່າງລັດຖະບານກັບບໍລິສັດ ສີລາມະນີ ເປັນຕົ້ນແມ່ນ ນິຍາມການແຕ່ງຕັ້ງ ແລະ ໜ້າທີ່ຮັບຜິດຊອບຂອງບໍລິສັດ, ເປົ້າໝາຍ ແລະ ຈຸດປະສົງຂອງສັນຍາ, ວິທີການດຳເນີນງານ, ເຂດເນື້ອທີ່ສຳປະທານ, ການລາຍງານ ແລະ ການຮັກສາຄວາມລັບ, ໄລຍະການສຳຫຼວດ, ໄລຍະການສ້າງບົດບັນທຶກຄວາມເປັນໄປໄດ້ທາງດ້ານເສດຖະກິດ, ເຕັກນິກ ແລະ ບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ລະອຽດ. ການອຳນວຍຄວາມສະດວກໃນການນຳເຂົ້າສົ່ງອອກ, ພາສີອາກອນ ແລະ ພັນທະຕ່າງໆທາງດ້ານການເງິນຂອງບໍລິສັດ, ການບັນທຶກ, ການບັນຊີ, ການກວດກາ ແລະ ແຜນການດຳເນີນງານ, ບັນຊີເງິນຝາກທະນາຄານ ແລະ ທຸລະການທາງການເງິນ, ຄະນະກຳມະການຮ່ວມມືເພື່ອຕິດຕາມກວດກາການວ່າຈ້າງ ແລະ ການຝຶກອົບຮົມທາງແຮງງານ, ຂໍ້ກຳນົດສິດທິຂອງສອງຝ່າຍ, ເຫດສຸດວິໄສ, ການບົກຜ່ອງ, ການແກ້ໄຂຂໍ້ຂັດແຍ່ງ, ຄວາມສອດຄ່ອງຂອງສັນຍາ, ການສິ້ນສຸດ ແລະ ການຍົກເລີກສັນຍາ, ການຮ່ວມມືຂອງສອງຝ່າຍ, ການຄຸ້ມຄອງ ແລະ ການບູລະນະຟື້ນຟູສິ່ງແວດລ້ອມທີ່ໄດ້ຮັບຜົນກະທົບຈາກການດຳເນີນການສຳຫຼວດ, ບັນຫາຂໍ້ກຳນົດອື່ນໆ, ການມອບໝາຍ, ອາຍຸສັນຍາ ແລະ ກົດໝາຍຄຸ້ມຄອງ. ໃນກອງປະຊຸມ, ປະທານກອງປະຊຸມຍັງໄດ້ມີຄຳຖາມເຈາະຈີ້ມຕື່ມ ເພື່ອໃຫ້ຜູ້ເຂົ້າຮ່ວມໄດ້ມີຄຳເຫັນແລກປ່ຽນເຊິ່ງກັນແລະກັນ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ພ້ອມນີ້ຍັງເພື່ອເຮັດໃຫ້ການດຳເນີນການສຳຫຼວດແຮ່ທາດຢູ່ເຂດເນື້ອທີ່ສຳປະທານ ເພື່ອໃຫ້ຮູ້ປະລິມານສະສົມຂອງແຫຼ່ງແຮ່ທາດ ແລະ ສຶກສາຄວາມເປັນໄປໄດ້ທາງດ້ານເສດຖະກິດ, ເຕັກນິກຂອງໂຄງການ ໂດຍສອດຄ່ອງກັບສັນຍາຕາມກົດໝາຍ ແລະ ລະບຽບການຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.